ລາຍການພາກຂ່າວພາຍໃນແຂວງ. ທີ່ນີ້ວິທະຍຸແຂວງຜົ້ງສາລີ, ຕໍ່ໄປເຊີນທ່ານຮັບຟັງຂ່າວເດັ່ນປະຈຳອາທິດ ທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ແຂວງຜົ້ງສາລີໄດ້ດຳເນີນປ່ອນບັດສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5. ວັນທີ 22 ກຸມພາ 2026 ນີ້, ທົ່ວແຂວງຜົ້ງສາລີໄດ້ດຳເນີນປ່ອນບັດສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຂຶ້ນຢ່າງເປັນທາງການ, ຊຶ່ງໄດ້ເອກະພາບໃນເວລາຕອນເຊົ້າ 7 ໂມງ, ຊຶ່ງແຂວງຜົ້ງສາລີມີຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ມີຈຳນວນທັງໝົດ 10 ທ່ານ, ຍິງສອງທ່ານ. ໃນນີ້, ຕົວແທນຈາກສູນກາງສອງທ່ານ, ຈາກຂັ້ນແຂວງແປດທ່ານ ແລະ ເລືອກເອົາເຈັດທ່ານ ແລະ ມີຜູ້ສະໝັກສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນແຕ່ລະເຂດເລືອກຕັ້ງທົ່ວແຂວງມີທັງໝົດ 42 ທ່ານ. ໃນນີ້ໄດ້ແບ່ງອອກເມືອງລະເຈັດທ່ານ ແລະ ເລືອກເອົາເມືອງລະຫ້າທ່ານ. ສຳລັບຜູ້ມີສິດເລືອກຕັ້ງໃນທົ່ວແຂວງມີຈຳນວນ 124,060 ຄົນ, ຍິງ 65,053 ຄົນ. ທົ່ວແຂວງມີຈຸດປ່ອນບັດທັງໝົດ 207 ຈຸດ, ໃນນີ້ມີຕູ້ປ່ອນບັດເຄື່ອນທີ່ 164 ໜ່ວຍ. ການປ່ອນບັດຄັ້ງນີ້, ຄະນະຮັບຜິດຊອບໃນການປ່ອນບັດຢູ່ແຕ່ລະຈຸດ ໄດ້ຂຶ້ນແນະນຳວິທີການຂີດບັດ ແລະ ປ່ອນບັດຂອງຜູ້ສະໝັກສະມາຊິກສະພາແຫ່ງຊາດ ແລະ ຜູ້ສະໝັກສະມາຊິກສະພາປະຊາຊົນແຂວງ. ທັງນີ້ກໍເພື່ອເຮັດໃຫ້ຜູ້ມີສິດປ່ອນບັດໄດ້ຮັບຮູ້ ແລະ ເຂົ້າໃຈຢ່າງຈະແຈ້ງ ກ່ອນຈະໃຊ້ສິດຂອງຕົນເອງ, ເພື່ອຮັບປະກັນບໍ່ໃຫ້ມີບັດຕາຍ. ສຳລັບຈຸດປ່ອນບັດ ສະໂມສອນໃຫຍ່ຂອງເມືອງບຸນເໜືອ ເຂົ້າຮ່ວມປ່ອນບັດມີທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງຜົ້ງສາລີ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ, ທັງເປັນຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນຳເບີ 1 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ, ມີບັນດາທ່ານການນຳຂອງແຂວງ, ຂອງເມືອງ, ມີຜູ້ສະໝັກຮັບສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ແລະ ຜູ້ມີສິດປ່ອນບັດເຂົ້າຮ່ວມຢ່າງຫຼວງຫຼາຍ. ໃນທ່າມກາງບັນຍາກາດອັນສະຫງ່າລາສີຂອງວັນປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຂອງເມືອງບຸນເໜືອ ໃນວັນທີ 22 ກຸມພາ 2026 ນີ້, ທ່ານ ສົມພາບ ດາລະຈັກ ກຳມະການປະຈຳພັກແຂວງ, ເລຂາພັກເມືອງ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງບຸນເໜືອ ໄດ້ໃຫ້ສຳພາດຕໍ່ສື່ມວນຊົນເຖິງຄວາມໝາຍ, ຄວາມສຳຄັນ ແລະ ຄວາມພ້ອມຮອບດ້ານໃນມື້ປະຫວັດສາດນີ້. ທ່ານໄດ້ກ່າວດ້ວຍຄວາມພາກພູມໃຈວ່າ, ໃນນາມປະທານຄະນະກຳມະການເລືອກຕັ້ງຂັ້ນເມືອງ, ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງທີ່ເປັນບາດກ້າວປະຫວັດສາດນີ້. ບັນຍາກາດໃນຕອນເຊົ້າມື້ນີ້ ທົ່ວເມືອງບຸນເໜືອແມ່ນມີຄວາມຄຶກຄື້ນເປັນພິເສດ. ພໍ່ແມ່ປະຊາຊົນບັນດາເຜົ່າມີຄວາມຕື່ນຕົວສູງຫຼາຍ, ຫຼາຍທ່ານໄດ້ມາລໍຖ້າຢູ່ໜ່ວຍປ່ອນບັດເລືອກຕັ້ງແຕ່ເຊົ້າມືດ ດ້ວຍໃບໜ້າທີ່ເຕັມໄປດ້ວຍຮອຍຍິ້ມ ເພື່ອມາໃຊ້ສິດປະຊາທິປະໄຕຂອງຕົນໃນການຈັດຕັ້ງປະຕິບັດ. ສະບາຍດີ ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າທົ່ວເມືອງບຸນເໜືອ ທີ່ຜູ້ມີສິດປ່ອນບັດເລືອກຕັ້ງທີ່ເຄົາລົບນັບຖືຢ່າງສູງ. ມື້ນີ້ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ໃນນາມປະທານຄະນະກຳມະການເລືອກຕັ້ງຂັ້ນເມືອງ. ຂ້າພະເຈົ້າມີຄວາມຮູ້ສຶກເນາະ ພາກພູມໃຈທີ່ເຫັນວ່າບັນຍາກາດພິທີປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງທີ 5 ເມືອງບຸນເໜືອຂອງພວກເຮົາ ຖືວ່າສັງເກດເຫັນວ່າບັນຍາກາດຖືວ່າມີຄວາມຄຶກຄື້ນຫຼາຍ. ໂດຍສະເພາະແມ່ນພໍ່ແມ່ປະຊາຊົນບັນດາເຜົ່າ ຜູ້ມີສິດປ່ອນບັດເລືອກຕັ້ງໄດ້ ຖືວ່າມີຄວາມຕື່ນຕົວ ແລ້ວກະໄດ້ມາລໍຖ້າຕັ້ງແຕ່ເຊົ້າມືດຕອນເຊົ້າເນາະ ແລ້ວກະປັດຈຸບັນນີ້ກະພວມດຳເນີນການປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ເພື່ອເປັນຕົວແທນໃຫ້ແກ່ຂອງຕົນໄປນັ່ງຢູ່ໃນສະພາ. ອັນນີ້ຖືວ່າມີຄວາມພາກພູມໃຈ ແລະ ບັນຍາກາດນີ້ຄຶກຄື້ນຫຼາຍເນາະ. ບັນຫາທີສອງ ລະແມ່ນຕໍ່ກັບການດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃນຄັ້ງນີ້ ເພື່ອເຮັດແນວໃດພວກເຮົາໃຫ້ຮັບປະກັນ 400 ສ່ວນຮ້ອຍເນາະ. ອັນນັ້ນໜຶ່ງກໍຄືຖືວ່າ ໃຫ້ຜູ້ມີສິດປ່ອນບັດເລືອກຕັ້ງໃນທົ່ວເມືອງນີ້ມາໃຊ້ສິດໃຫ້ໄດ້ 100 ສ່ວນ 100. ອັນທີສອງກໍແມ່ນໃຫ້ການໃຊ້ສິດໃຊ້ສຽງນີ້ຖືວ່າໃຫ້ມີຄວາມຖືກຕ້ອງ, ມີຄວາມໂປ່ງໃສເນາະ 100 ສ່ວນ 100 ຕາມກົດໝາຍ. ແລ້ວກໍອັນທີສາມນີ້ກໍແມ່ນຮັບປະກັນຄວາມປອດໄພເນາະ ຖືວ່າວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບນີ້ ໃຫ້ມັນໄດ້ 100 ສ່ວນ 100 ແລະ ອັນທີສີ່ນີ້ກໍຮັບປະກັນຄວາມວ່ອງໄວທັນໃຈ ຕາມກຳນົດເວລາ ເລີ່ມແຕ່ 6 ໂມງເຊົ້າ ຈົນຮອດ 6 ໂມງແລງ. ຖືວ່າມື້ນີ້ ຖືວ່າໃຫ້ມັນໄດ້ຮັບປະກັນ 400 ສ່ວນ 100. ບັນຫາທີສາມນັ້ນແມ່ນຄວາມມຸ່ງຫວັງເນາະ ຄວາມມຸ່ງຫວັງຂອງພວກເຮົາ ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃນເຂດເລືອກຕັ້ງເມືອງບຸນເໜືອຂອງພວກເຮົານີ້ ຖືວ່າໃຫ້ເລືອກໄດ້ບຸກຄະລາກອນ ຜູ້ທີ່ມີມາດຖານເງື່ອນໄຂ, ມີຄຸນທາດການເມືອງ, ມີຄຸນສົມບັດສິນທຳປະຕິວັດ ເພື່ອເປັນຕົວແທນໃຫ້ແກ່ປະຊາຊົນບັນດາເຜົ່າໃນທົ່ວເມືອງ ໄປນັ່ງຢູ່ໃນສະພາ ເພື່ອນຳເອົາຄວາມຂັດຂ້ອງໝອງໃຈຂອງພໍ່ແມ່ປະຊາຊົນນີ້ ໄປສະເໜີຕໍ່ບັນດາຂະແໜງການກ່ຽວຂ້ອງແຕ່ລະຂັ້ນ ເພື່ອພິຈາລະນາແກ້ໄຂ ແລະ ອັນໂດຍສະເພາະແມ່ນການປະຕິບັດພາລະບົດບາດ ສາມພາລະບົດບາດໃຫຍ່ເນາະ. ອັນທີໜຶ່ງກໍແມ່ນດ້ານນິຕິກຳ, ພິຈາລະນາທາງດ້ານນິຕິກຳຂອງທ້ອງຖິ່ນ. ອັນທີສອງກໍແມ່ນເພື່ອປະຕິບັດການຕິດຕາມກວດກາການປະຕິບັດລັດຖະທຳມະນູນ ກໍຄືກົດໝາຍເນາະ ໃຫ້ມີຄວາມໂປ່ງໃສ ແລະ ອັນທີສາມນີ້ແມ່ນປະຕິບັດພາລະບົດບາດ ທີ່ວ່າໃນການຕັດສິນບັນຫາຍຸດທະສາດ, ບັນຫາພື້ນຖານທີ່ສຳຄັນຂອງທ້ອງຖິ່ນ, ໂດຍສະເພາະແມ່ນການຈັດຕັ້ງປະຕິບັດບັນດາໂຄງການລົງທຶນຕ່າງໆ ເພື່ອແນໃສ່ແກ້ໄຂຄວາມທຸກຍາກໃຫ້ແກ່ພໍ່ແມ່ປະຊາຊົນໃຫ້ຫຼຸດນ້ອຍຖອຍລົງເທື່ອລະກ້າວ. ອັນສຸດທ້າຍນີ້ ຂ້າພະເຈົ້າໃນນາມຕາງໜ້າປະທານຄະນະກຳມະການເລືອກຕັ້ງຂັ້ນເມືອງ ຂໍສະແດງຄວາມຂອບອົກຂອບໃຈ ແລະ ຮູ້ບຸນຄຸນຢ່າງສູງຕໍ່ພໍ່ແມ່ປະຊາຊົນບັນດາເຜົ່າໃນທົ່ວເມືອງ ທີ່ໄດ້ພ້ອມພຽງຮຽງໜ້າກັນມາໃຊ້ສິດໃຊ້ສຽງໃນໂອກາດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃນນີ້ ອວຍພອນໃຫ້ທຸກໆທ່ານຈົ່ງມີຄວາມສຸຂະພາບແຂງແຮງ ສືບຕໍ່ເຮັດສຳເລັດໜ້າທີ່ການງານ ແລະ ອວຍພອນໃຫ້ບັນດາທ່ານຜູ້ສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ຜູ້ສະໝັກເປັນສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງທຸກໆທ່ານ ປະສົບຕາມຄວາມມຸ່ງຫວັງປາດຖະໜາຂອງແຕ່ລະທ່ານທຸກປະການ. ຂໍຂອບໃຈ. ຕໍ່ກັບຄວາມຄາດຫວັງໃນຄັ້ງນີ້, ທ່ານຍັງໄດ້ກ່າວຕື່ມວ່າ ປະຊາຊົນຈະຄັດເລືອກໄດ້ຕົວແທນທີ່ມີມາດຕະຖານຄົບຖ້ວນ, ມີຄວາມຮູ້ຄວາມສາມາດ ແລະ ມີຄຸນສົມບັດສິນທຳປະຕິວັດ ເພື່ອເຂົ້າໄປເຮັດໜ້າທີ່ເປັນກະບອກສຽງໃຫ້ແກ່ປວງຊົນ ແລະ ຮ່ວມກັນພັດທະນາປະເທດຊາດ ກໍຄືທ້ອງຖິ່ນໃຫ້ດີຂຶ້ນເລື້ອຍໆ. ຕອນທ້າຍນີ້ຂໍຝາກຄຳຮຽກຮ້ອງອັນຈິງໃຈມາຍັງຜູ້ມີສິດປ່ອນບັດທຸກຊັ້ນຄົນ. ບັດແຕ່ລະໃບຂອງທ່ານມີຄ່າ ແລະ ມີຄວາມໝາຍຕໍ່ການກຳນົດອະນາຄົດຂອງຊາດ. ຂ້າພະເຈົ້າຂໍເຊີນຊວນພໍ່ແມ່ປະຊາຊົນທີ່ຍັງບໍ່ທັນໄດ້ມາປ່ອນບັດ ໃຫ້ຮີບຮ້ອນມາໃຊ້ສິດຂອງຕົນໃຫ້ທັນເວລາ ແລະ ພ້ອມພຽງກັນໄປໃຊ້ສິດໃຫ້ໄດ້ 100 ສ່ວນ 100 ເພື່ອເຮັດໃຫ້ວັນເລືອກຕັ້ງຄັ້ງນີ້ມີຜົນສຳເລັດຢ່າງຈົບງາມ ແລະ ສະຫງ່າຜ່າເຜີຍ. ພະແນກການເງິນແຂວງຜົ້ງສາລີເຜີຍແຜ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງຄັ້ງທີ 10. ໃນຕອນເຊົ້າຂອງວັນທີ 11 ກຸມພາ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງຜົ້ງສາລີ, ພະແນກການເງິນແຂວງໄດ້ຈັດກອງປະຊຸມເຜີຍແຜ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງຄັ້ງທີ 12 ໂດຍການເປັນປະທານ ແລະ ເຜີຍແຜ່ຂອງສະຫາຍ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດຂັ້ນແຂວງ. ເຂົ້າຮ່ວມມີສະຫາຍ ສຸວັນທອນ ສຸລິໄຈ ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນແຂວງ, ມີບັນດາສະຫາຍຄະນະພັກຮາກຖານ, ສະມາຊິກພັກ ແລະ ພະນັກງານພາຍໃນພະແນກດັ່ງກ່າວເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ສຸວັນທອນ ສຸລິໄຈ ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນແຂວງ ໄດ້ຂຶ້ນລາຍງານສະພາບການຈັດຕັ້ງປະຕິບັດວຽກງານການເງິນປີ 2025 ແລະ ທິດທາງແຜນການປີ 2026 ເຊິ່ງພະແນກການເງິນແຂວງມີເຈັດຂະແໜງ, ສາມສາຍຕັ້ງ ແລະ ເຈັດຫ້ອງການການເງິນເມືອງ, ມີພະນັກງານ 267 ທ່ານ, ຍິງ 109 ທ່ານ. ໃນນີ້ ຂັ້ນແຂວງມີ 129 ທ່ານ, ຍິງ 44 ທ່ານ, ໂດຍຄະນະພັກ, ຄະນະພະແນກ ໄດ້ເອົາໃຈໃສ່ເຄື່ອນໄຫວນຳພາຊີ້ນຳ ໂດຍການແບ່ງຄວາມຮັບຜິດຊອບພາຍໃນຄະນະພັກ, ຄະນະພະແນກ, ພະນັກງານລັດຖະກອນເຄື່ອນໄຫວຢ່າງເຕັມປະສິດທິພາບ, ໄດ້ເອົາໃຈໃສ່ເປັນພິເສດໃນວຽກງານການເມືອງແນວຄິດ, ໂດຍດ້ານລາຍຮັບປີ 2025 ໄດ້ທັງໝົດ 827.39 ຕື້ກີບ, ເທົ່າກັບ 104.82 ສ່ວນຮ້ອຍຂອງແຜນການປີ. ດ້ານລາຍຈ່າຍປີ 2025 ປະຕິບັດໄດ້ທັງໝົດ 703.92 ຕື້ກີບ, ເທົ່າກັບ 98.67 ສ່ວນຮ້ອຍຂອງແຜນດັດແກ້ໝົດປີ. ຈາກນັ້ນ, ສະຫາຍ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດຂັ້ນແຂວງ ໄດ້ເຜີຍແຜ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງຜົ້ງສາລີຄັ້ງທີ 12 ຊຶ່ງກອງປະຊຸມໄດ້ເປັນເອກະສານຮັບຮອງເອົາບົດລາຍງານການເມືອງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2021 ຫາ 2025. ພ້ອມກັນນີ້ໄດ້ເປັນເອກະພາບກຳນົດໜ້າທີ່, ທິດທາງລວມ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ 2026 ຫາ 2030 ໄດ້ມີຄຳຂວັນທີ່ວ່າ ເສີມຂະຫຍາຍມູນເຊື້ອປະຕິວັດ, ຍົກສູງຄວາມສາມາດນຳພາຂອງອົງຄະນະພັກ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳພາແຂວງຜົ້ງສາລີຫຼຸດພົ້ນຈາກຄວາມດ້ອຍພັດທະນາເທື່ອລະກ້າວ ແລະ ໄດ້ຜັນຂະຫຍາຍເປັນຄຳຂວັນຂອງແຜນພັດທະນາວ່າ ສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງຕັ້ງໜ້າ, ສຸມໃສ່ພັດທະນາຕາມຫ້າທ່າແຮງປາຍແຫຼມຂອງແຂວງ, ຄຸ້ມຄອງການພັດທະນາເສດຖະກິດສັງຄົມໃຫ້ມີປະສິດທິພາບ, ປະສິດທິຜົນ, ມີຄວາມສົມດຸນຕາມທິດສີຂຽວ ແລະ ຍືນຍົງ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກແຂວງຜົ້ງສາລີ ສະໄໝທີ 12 ໄດ້ປ່ອນບັດເລືອກຕັ້ງຢ່າງປະຊາທິປະໄຕ ແລະ ເປັນເອກະພາບເລືອກເອົາຄະນະບໍລິຫານງານພັກແຂວງ 35 ສະຫາຍ, ຍິງສາມສະຫາຍ, ເລືອກຕັ້ງເອົາຄະນະປະຈຳພັກແຂວງ 11 ສະຫາຍ, ເລືອກເອົາເລຂາ, ຮອງເລຂາພັກແຂວງ ແລະ ເລືອກຕັ້ງເອົາປະທານ, ຮອງປະທານກວດກາພັກ. ການເຜີຍແຜ່ຄັ້ງນີ້ແມ່ນເພື່ອສ້າງຄວາມເປັນເອກະພາບດ້ານທັດສະ ແລະ ແນວທາງການເມືອງ, ຫັນເອົາມະຕິກາຍເປັນແຜນງານ ແລະ ໂຄງການຈັດຕັ້ງປະຕິບັດຕົວຈິງ, ສຸມໃສ່ການພັດທະນາເສດຖະກິດສັງຄົມ ແລະ ແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ ແລະ ເປັນເຂັມທິດທາງການເມືອງໃນການພັດທະນາແຂວງຜົ້ງສາລີ. ທ່ານ ພອນໄຊ ອ່ອນຊາ ໂອ້ລົມພະນັກງານຫຼັກແຫຼ່ງພະແນກກະສິກຳ ແລະ ສິ່ງແວດລ້ອມ. ໃນທ້າຍອາທິດທີ່ຜ່ານມານີ້, ທ່ານ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດ ໄດ້ລົງເຮັດວຽກ ແລະ ໂອ້ລົມຕໍ່ພະນັກງານຫຼັກແຫຼ່ງພະແນກກະສິກຳ ແລະ ສິ່ງແວດລ້ອມ, ມີທ່ານ ທອງ ອາລີ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີບັນດາທ່ານຄະນະພະແນກ, ຫົວໜ້າຂະແໜງ, ຮອງຂະແໜງ ຕະຫຼອດຮອດພະນັກງານຫຼັກແຫຼ່ງພາຍໃນພະແນກກະສິກຳ ແລະ ສິ່ງແວດລ້ອມອອກເຂົ້າຮ່ວມ. ໃນພິທີ, ທ່ານ ທອງ ອາລີ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ ໄດ້ລາຍງານການນຳພາວຽກງານຮອບດ້ານໃນຂະແໜງການກະສິກຳ ແລະ ສິ່ງແວດລ້ອມ ຕະຫຼອດໄລຍະຜ່ານມາ, ຊຶ່ງມີທັງຜົນງານດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບາງບົດຮຽນທີ່ຖອດຖອນໄດ້. ພ້ອມນີ້ຍັງຜ່ານທິດທາງແຜນການປີ 2026 ແລະ ແຜນການຜະລິດລະດູແລ້ງຕື່ມອີກ. ຈາກນັ້ນ, ທ່ານ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດ ກໍມີຄຳເຫັນໂອ້ລົມ ເນັ້ນໜັກໃຫ້ການນຳຫຼັກແຫຼ່ງພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ ສືບຕໍ່ຕັ້ງໜ້າເສີມຂະຫຍາຍບົດບາດການນຳພາຂອງຄະນະພັກ, ຄະນະນຳແຕ່ລະຂັ້ນໃຫ້ເອົາໃຈໃສ່ ແລະ ລົງເລິກສຶກສາອົບຮົມວຽກງານການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານທີ່ຢູ່ໃນຄວາມຮັບຜິດຊອບຂອງຕົນໃຫ້ກຳແໜ້ນ ແລະ ເຂົ້າໃຈຢ່າງເລິກເຊິ່ງກ່ຽວກັບແນວທາງນະໂຍບາຍຂອງພັກລັດ, ສະພາບການພາຍໃນ ແລະ ຕ່າງປະເທດ ຕໍ່ກັບການປັບປຸງກົງຈັກການຈັດຕັ້ງ, ພ້ອມທັງເຕົ້າໂຮມຄວາມສາມັກຄີພາຍໃນໝູ່ຄະນະ ແລະ ລົງເລິກຕິດຕາມສະພາບຊີວິດການເປັນຢູ່ຂອງສະມາຊິກພັກ, ພະນັກງານ ແລະ ການນຳໃຊ້ສື່ອອນລາຍໃນສັງຄົມ ຢ່າງມີສະຕິລະວັງຕົວ, ສືບຕໍ່ເຊື່ອມຊຶມ ແລະ ຜັນຂະຫຍາຍບັນດາເອກະສານທີ່ສຳຄັນຂອງພັກລັດ, ໂດຍສະເພາະແມ່ນແຜນພັດທະນາກະສິກຳ ແລະ ສິ່ງແວດລ້ອມ 5 ປີຕໍ່ໜ້າ 2026 ຫາ 2030 ເພື່ອໃຫ້ສອດຄ່ອງກັບແຜນພັດທະນາເສດຖະກິດສັງຄົມຂອງແຂວງ ແລະ ຕິດພັນກັບວິຊາສະເພາະຂອງຂະແໜງການ, ເອົາໃຈໃສ່ສົ່ງເສີມການຜະລິດເພື່ອຄ້ຳປະກັນສະບຽງອາຫານ, ໂດຍສະເພາະແມ່ນການຜະລິດເຂົ້າ, ຊີ້ນ, ປາ, ໄຂ່ ແລະ ພືດຜັກ, ຮັບປະກັນໃຫ້ພຽງພໍກັບຄວາມຕ້ອງການຂອງຜູ້ບໍລິໂພກພາຍໃນແຂວງ ແລະ ກຳນົດແຜນຈັດສັນດຸ່ນດ່ຽງຈາກແຂວງໃກ້ຄຽງ. ສຳລັບປະເພດທີ່ຜະລິດຫຼາຍ, ສືບຕໍ່ຊຸກຍູ້ສົ່ງເສີມການຜະລິດເປັນສິນຄ້າ, ເນັ້ນໃສ່ການປຸງແຕ່ງເພື່ອເພີ່ມມູນຄ່າ, ພ້ອມທັງ ກຳນົດສິນຄ້າຍຸດທະສາດປາຍແຫຼມທີ່ເປັນທ່າແຮງ ແລະ ມີຕະຫຼາດຮອງຮັບ, ເອົາໃຈໃສ່ຈັດຕັ້ງປະຕິບັດບັນດາຄາດໝາຍບຸລິມະສິດຂອງແຂວງທີ່ມອບໝາຍໃຫ້, ເອົາໃຈໃສ່ເພີ່ມທະວີຕິດຕາມກວດກາການຈັດຕັ້ງປະຕິບັດມາດຕະການເກືອດຫ້າມການນຳເຂົ້າສິນຄ້າກະສິກຳທີ່ສາມາດຜະລິດໄດ້ຢູ່ບັນດາດ່ານທ້ອງຖິ່ນ ແລະ ດ່ານປະເພນີ, ພ້ອມທັງປະເມີນຄືນຜົນໄດ້ຜົນເສຍຂອງການຈັດຕັ້ງປະຕິບັດໃນໄລຍະຜ່ານມາ, ແລ້ວລາຍງານການນຳແຂວງ ແລະ ການນຳກະຊວງ ສືບຕໍ່ຈັດສັນເຂດການຜະລິດທີ່ເປັນບຸລິມະສິດ ແລະ ເປັນທ່າແຮງ ເຊັ່ນ ດິນ, ນ້ຳ, ພື້ນທີ່, ການລ້ຽງສັດເປັນຟາມ, ບັນດາປັດໄຈການຜະລິດຕ່າງໆ ໃຫ້ເປັນລະບົບຄົບຊຸດ, ໂດຍສະເພາະການຫັນເປັນທັນສະໄໝ, ຕິດພັນກັບການສ້າງຕັ້ງເປັນກຸ່ມການຜະລິດ, ສະຫະກອນ ແລະ ສ້າງເປັນໂຮງງານປຸງແຕ່ງການຜະລິດກະສິກຳທີ່ເປັນລະບົບຄົບຊຸດ, ເພື່ອຮັບປະກັນການຜະລິດຄ້ຳປະກັນສະບຽງອາຫານ ແລະ ການຜະລິດເປັນສິນຄ້າ, ເອົາໃຈໃສ່ໃນການຊຸກຍູ້ສົ່ງເສີມການຜະລິດວັດຖຸດິບ ຕິດພັນກັບກິດຈະການປິ່ນອ້ອມ ແລະ ສິ່ງອຳນວຍຄວາມສະດວກທີ່ມີໃຫ້ເກີດປະໂຫຍດສູງສຸດ. ແຂວງຜົ້ງສາລີເຜີຍແຜ່ຝຶກອົບຮົມ ແລະ ແນະນຳການຈັດຊື້ຈັດຈ້າງ. ໃນວັນທີ 17 ກຸມພາ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງຜົ້ງສາລີ ໄດ້ຈັດກອງປະຊຸມເຜີຍແຜ່ຝຶກອົບຮົມ ແລະ ແນະນຳການຄຸ້ມຄອງ ແລະ ປະຕິບັດສັນຍາ ຈັດຕັ້ງປະຕິບັດວຽກງານການຈັດຊື້ຈັດຈ້າງຢູ່ແຂວງຜົ້ງສາລີ ໂດຍການເປັນປະທານ ແລະ ກ່າວເປີດຂອງທ່ານ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດຂັ້ນແຂວງ, ມີທ່ານ ສຸວັນທອນ ສຸລິໄຈ ຫົວໜ້າພະແນກການເງິນແຂວງຜົ້ງສາລີ, ມີທ່ານ ວິລະພັນ ດວງທອງຄຳ ຮອງຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ກະຊວງການເງິນ, ມີບັນດາທ່ານຄະນະພະແນກ, ພະນັກງານວິຊາການທີ່ເຮັດວຽກງານຈັດຊື້ຈັດຈ້າງຈາກກະຊວງການເງິນ ແລະ ແຂວງຜົ້ງສາລີເຂົ້າຮ່ວມ. ກອງປະຊຸມຄັ້ງນີ້ ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ກົດໝາຍ, ລະບຽບການຈັດຊື້ຈັດຈ້າງ ແລະ ແນະນຳການປະຕິບັດວຽກງານຈັດຊື້ຈັດຈ້າງດ້ວຍທຶນຂອງລັດ, ຖາມຕອບ ແລະ ແລກປ່ຽນປະກອບຄຳເຫັນ, ແນະນຳຂະບວນການຂັ້ນຕອນການຄຸ້ມຄອງປະຕິບັດສັນຍາ ແລະ ການນຳໃຊ້ແບບຟອມບົດບັນທຶກແລກປ່ຽນ ປະກອບຄຳເຫັນວຽກງານປະເມີນຜົນໂຄງການລົງທຶນຂອງລັດ ແລະ ວຽກງານຈັດຊື້ຈັດຈ້າງ. ທັງນີ້ກໍເພື່ອເຮັດໃຫ້ການລົງທຶນຂອງລັດ ແລະ ການຈັດຊື້ຈັດຈ້າງໂຄງການລົງທຶນຂອງລັດ, ຂະບວນການນຳໃຊ້ງົບປະມານຂອງລັດມີປະສິດທິພາບ ແລະ ປະສິດທິຜົນໃນການນຳໃຊ້ງົບປະມານຂອງລັດ, ໃຫ້ພະນັກງານປະເມີນຜົນ ແລະ ການຈັດຊື້ຈັດຈ້າງໄດ້ມີຄວາມຮັບຮູ້ ແລະ ເຂົ້າໃຈທີ່ຖືກຕ້ອງໄປຕາມທິດທາງດຽວກັນ. ທ່ານ ພອນໄຊ ອ່ອນຊາ ຕ້ອນຮັບກົມທະບຽນສານ ກະຊວງຍຸຕິທຳ. ໃນຕອນເຊົ້າຂອງວັນທີ 17 ກຸມພາ 2026 ນີ້ ທີ່ຫ້ອງເຮັດວຽກສຳນັກງານອົງການປົກຄອງແຂວງຜົ້ງສາລີ, ທ່ານ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດແຂວງຜົ້ງສາລີ ພ້ອມຄະນະ ໄດ້ຕ້ອນຮັບທ່ານ ບຸນທະວີ ອິນສົມດີ ຮອງຫົວໜ້າກົມທະບຽນສານ ກະຊວງຍຸຕິທຳ ພ້ອມຄະນະ. ທ່ານ ບຸນທະວີ ອິນສົມດີ ຮອງຫົວໜ້າກົມທະບຽນສານ ກະຊວງຍຸຕິທຳ ໄດ້ແຈ້ງຈຸດປະສົງໃນການມາເຄື່ອນໄຫວເຮັດວຽກຢູ່ແຂວງຜົ້ງສາລີ ໃຫ້ທ່ານ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດແຂວງຜົ້ງສາລີ ພ້ອມຄະນະຮັບຊາບ ເປັນຕົ້ນແມ່ນ ການລົງເຄື່ອນໄຫວພົບປະ, ຊຸກຍູ້ ແລະ ຈັດກອງປະຊຸມເຜີຍແຜ່ນິຕິກຳທະບຽນສານຢູ່ແຂວງຜົ້ງສາລີ. ຈາກນັ້ນ ທ່ານ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດແຂວງຜົ້ງສາລີ ໄດ້ກ່າວຕ້ອນຮັບ ແລະ ລາຍງານຫຍໍ້ສະພາບການພັດທະນາເສດຖະກິດສັງຄົມຂອງແຂວງຜົ້ງສາລີ ເປັນຕົ້ນແມ່ນ ສະພາບພູມສັນຖານ, ທ່າແຮງ ແລະ ສິ່ງທ້າທາຍ, ໂດຍສະເພາະແມ່ນການຊຸກຍູ້ໃນວຽກງານທະບຽນສານ ໃຫ້ທ່ານ ບຸນທະວີ ອິນສົມດີ ຮອງຫົວໜ້າກົມທະບຽນສານ ກະຊວງຍຸຕິທຳ ພ້ອມຄະນະຮັບຊາບ. ໂອກາດນີ້ ທ່ານ ບຸນທະວີ ອິນສົມດີ ຮອງຫົວໜ້າກົມທະບຽນສານ ກະຊວງຍຸຕິທຳ ຍັງໄດ້ມອບປຶ້ມກົດໝາຍທະບຽນສານສະບັບປັບປຸງຈຳນວນໜຶ່ງ ໃຫ້ທ່ານ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດແຂວງຜົ້ງສາລີຕື່ມອີກ. ຄະນະພັກຄະນະບັນຊາກອງບັນຊາການ ປກສ ແຂວງຜົ້ງສາລີ ແຫ່ງ ສປປ ລາວ ພົບປະຢ້ຽມຢາມ ແລະ ເຂົ້າອວຍພອນຄະນະພັກຄະນະບັນຊາກອງບັນຊາການ ປກສ ແຂວງດຽນບຽນ ແລະ ກອງບັນຊາການທະຫານປ້ອງກັນຊາຍແດນແຂວງດຽນບຽນ ແຫ່ງ ສສ ຫວຽດນາມ ເນື່ອງໃນໂອກາດສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ຫວຽດນາມ. ໃນຕອນບ່າຍຂອງວັນທີ 12 ກຸມພາ 2026 ນີ້, ຄະນະພັກຄະນະບັນຊາກອງບັນຊາການ ປກສ ແຂວງຜົ້ງສາລີ ແຫ່ງ ສປປ ລາວ ນຳໂດຍທ່ານ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງຜົ້ງສາລີ ພ້ອມດ້ວຍຄະນະ ໄດ້ພົບປະຢ້ຽມຢາມ ແລະ ເຂົ້າອວຍພອນຄະນະພັກຄະນະບັນຊາກອງບັນຊາການປ້ອງກັນຄວາມສະຫງົບແຂວງດຽນບຽນ ແລະ ກອງບັນຊາການທະຫານປ້ອງກັນຊາຍແດນແຂວງດຽນບຽນ ແຫ່ງ ສສ ຫວຽດນາມ ເນື່ອງໃນໂອກາດສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ຫວຽດນາມ ທີ່ໃກ້ຈະມາເຖິງໃນມໍ່ໆນີ້ ໂດຍການໃຫ້ກຽດຕ້ອນຮັບອັນອົບອຸ່ນຂອງທ່ານພັນເອກ ລູ ມິງເຟືອງ ຮອງຫົວໜ້າກອງບັນຊາການ ປກສ ແຂວງດຽນບຽນ ແລະ ທ່ານພັນເອກ ຟາມ ຮົງຍາງ ຮອງຜູ້ບັນຊາການ ທັງເປັນຫົວໜ້າເສນາທິການຄະນະບັນຊາທະຫານຊາຍແດນແຂວງດຽນບຽນ ແຫ່ງ ສສ ຫວຽດນາມ. ທ່ານພົນຈັດຕະວາ ຄຳຈັນ ແສງລາວົງ ໄດ້ກ່າວວ່າ ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ເຫັນສາຍພົວພັນມິດຕະພາບ ແລະ ການຮ່ວມມືແບບພິເສດລະຫວ່າງສອງກຳລັງຂອງພວກເຮົາ ໄດ້ຮັບການເພີ່ມພູນຄູນສ້າງ ແລະ ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ ສະແດງອອກໃນຕະຫຼອດໄລຍະ 1 ປີຜ່ານມາ. ພວກເຮົາໄດ້ມີຄວາມເປັນເອກະພາບ ແລະ ປະສານສົມທົບກັນຢ່າງກົມກຽວ ໃນການແລກປ່ຽນຂໍ້ມູນຂ່າວສານ, ການສະກັດກັ້ນບັນດາອາຊະຍາກຳຂ້າມຊາດ ແລະ ການຮັກສາຄວາມເປັນລະບຽບຮຽບຮ້ອຍຕາມບໍລິເວນຊາຍແດນ. ທັງໝົດນັ້ນລ້ວນແຕ່ແມ່ນໝາກຜົນອັນລ້ຳຄ່າທີ່ປະກອບສ່ວນເຂົ້າໃນການສ້າງສັນຕິພາບ ແລະ ຄວາມໝັ້ນຄົງຂອງຊາດຢ່າງແທ້ຈິງ. ເນື່ອງໃນໂອກາດວັນຂຶ້ນປີໃໝ່, ເຊິ່ງແມ່ນບຸນປະເພນີທີ່ສັກສິດ ແລະ ຍິ່ງໃຫຍ່ຂອງປະຊາຊົນຊາວຫວຽດນາມ, ຂ້າພະເຈົ້າຕາງໜ້າໃຫ້ຄະນະພັກຄະນະບັນຊາ ຕະຫຼອດຮອດນາຍ ແລະ ພົນຕຳຫຼວດໃນທົ່ວກຳລັງປ້ອງກັນຄວາມສະຫງົບແຂວງຜົ້ງສາລີ ແຫ່ງ ສປປ ລາວ ຂໍສົ່ງຄວາມຢ້ຽມຢາມຖາມຂ່າວອັນອົບອຸ່ນ, ຄວາມສາມັກຄີ, ຮັກແພງອ້າຍນ້ອງ ແລະ ຂໍອວຍພອນອັນປະເສີດມາຍັງຄະນະພັກຄະນະບັນຊາ ຕະຫຼອດຮອດນາຍ ແລະ ພົນທະຫານຊາຍແດນ, ນາຍ ແລະ ພົນຕຳຫຼວດແຂວງດຽນບຽນ ແຫ່ງ ສສ ຫວຽດນາມ ຈົ່ງມີຄວາມສຸກກາຍສະບາຍໃຈສົມຫວັງໃນທຸກປະການ, ມີຄວາມມັ່ງຄັ່ງ, ມີຄວາມຜາສຸກ, ມີຄວາມຈະເລີນກ້າວໜ້າໃນໜ້າທີ່ວຽກງານ, ຮຸ່ງເຮືອງໝັ້ນຄົງ, ມີພະລານາໄມທີ່ສົມບູນ, ມີກຳລັງແຮງໃນການສ້າງສາ ແລະ ພັດທະນາປະເທດຊາດໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ໃນໂອກາດດັ່ງກ່າວ, ທາງຄະນະພັກ, ຄະນະບັນຊາກອງບັນຊາການ ປກສ ແຂວງຜົ້ງສາລີ ພ້ອມດ້ວຍຄະນະຍັງໄດ້ເຂົ້າຢ້ຽມຢາມ ແລະ ອວຍພອນກອງຮ້ອຍທະຫານປ້ອງກັນຊາຍແດນເຕີຍຈາງຕື່ມອີກ. ແຂວງຜົ້ງສາລີເຜີຍແຜ່ກົດໝາຍ ແລະ ນິຕິກຳກ່ຽວກັບທະບຽນສານ. ກອງປະຊຸມເຜີຍແຜ່ກົດໝາຍ ແລະ ນິຕິກຳກ່ຽວກັບທະບຽນສານຢູ່ແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 17 ກຸມພາ 2026 ນີ້ ທີ່ສະໂມສອນຂອງເມືອງບຸນເໜືອ ໂດຍການເປັນປະທານຮ່ວມຂອງທ່ານ ບຸນທະວີ ອິນສົມດີ ຮອງຫົວໜ້າກົມທະບຽນສານ ກະຊວງຍຸຕິທຳ ແລະ ທ່ານນາງ ອຳໄພພອນ ຕອມມະນີ ຮອງຫົວໜ້າພະແນກຍຸຕິທຳແຂວງຜົ້ງສາລີ. ເຂົ້າຮ່ວມມີບັນດາທ່ານຄະນະພະແນກ ແລະ ພະນັກງານຈາກພະແນກການ, ອົງການ, ກົມກອງອ້ອມຂ້າງແຂວງເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການຂຶ້ນເຜີຍແຜ່ກົດໝາຍວ່າດ້ວຍທະບຽນສານ ສະບັບປັບປຸງປີ 2023 ເລກທີ 24/ສພສ ລົງວັນທີ 29 ທັນວາ 2022 ທີ່ປະກອບມີເກົ້າພາກ 63 ມາດຕາ, ເຊິ່ງກົດໝາຍທະບຽນສານໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຈັດຕັ້ງການເຄື່ອນໄຫວ, ການຄຸ້ມຄອງ ແລະ ຕິດຕາມກວດກາວຽກງານທະບຽນສານ ເພື່ອໃຫ້ການຢັ້ງຢືນທະບຽນສານມີຄວາມຖືກຕ້ອງຕາມຄວາມເປັນຈິງ ແລະ ກົດໝາຍ, ແນໃສ່ເພີ່ມທະວີນິຕິກຳປົກປ້ອງຄວາມຍຸຕິທຳ, ສິດ ແລະ ຜົນປະໂຫຍດອັນຊອບທຳຂອງບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງປະກອບສ່ວນເຂົ້າໃນການປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ແລະ ການພັດທະນາເສດຖະກິດສັງຄົມຂອງຊາດ. ທະບຽນສານແມ່ນການຢັ້ງຢືນຂອງອົງການທະບຽນສານ ກ່ຽວກັບຄວາມຖືກຕ້ອງ, ຄວາມເປັນຈິງ ແລະ ກົດໝາຍຂອງສັນຍາ ແລະ ເອກະສານຕາມການກຳນົດຂອງກົດໝາຍ ຫຼື ຕາມຄວາມສະໝັກໃຈຂອງຄູ່ສັນຍາ ຫຼື ຜູ້ຂໍຢັ້ງຢືນ. ໃນກອງປະຊຸມ, ຜູ້ເຂົ້າຮ່ວມຍັງໄດ້ແລກປ່ຽນຄວາມຄິດຄວາມເຫັນກ່ຽວກັບວຽກງານທະບຽນສານ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວຖືກຕ້ອງ ແລະ ສອດຄ່ອງຕາມກົດໝາຍ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 22 ກຸມພາ 2026. ສະພາບລວມ, ຄວາມກົດດັນສູງຂອງອາກາດເຢັນໄດ້ອ່ອນກຳລັງລົງ, ຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດເຢັນຫາໜາວເຢັນຢູ່ທົ່ວໄປໃນຕອນກາງຄືນຫາຕອນເຊົ້າໃນແຕ່ລະພາກ. ສ່ວນຕອນບ່າຍອາກາດຮ້ອນ ແລະ ຈະມີລົມພັດແຮງເປັນບາງໂອກາດ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 22 ກຸມພາ 2026 ຫາເວລາ 7 ໂມງເຊົ້າຂອງວັນທີ 23 ກຸມພາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມຈະມີລົມພັດແຮງ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພາກ. ອຸນຫະພູມຕ່ຳສຸດຢູ່ໃນລະຫວ່າງ 12 ຫາ 14 ອົງສາ ແລະ ອຸນຫະພູມສູງສຸດຢູ່ໃນລະຫວ່າງ 25 ຫາ 27 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 14 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 26.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ເຈົ້າ, ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 22 ກຸມພາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ລາຍການຂ່າວພາກນີ້ໝົດລົງພຽງເທົ່ານີ້. ວຽງສະຫວັນ ອ່ານ.